ສະບາຍດີ, ຂ້ານ້ອຍຊື່ ກັດຕິຍາ ອານຸໄທ. ມື້ນີ້ຂ້ານ້ອຍກໍຢູ່ທີ່ວັດປ່າວິໂມກຂະວານາລາມ ສຳປາກແຮດ ຊຶ່ງຈະມາສົນທະນາທຳນຳພັນເຕ ທະນູໄຊ. ບົດສົນທະນາທຳໃນມື້ນີ້ຄື ຄາລະວາດຊັ້ນເລີດ ຈະເປັນຢ່າງໃດນັ້ນ ເຊີນຕິດຕາມຮັບຊົມກັນໄດ້ເລີຍ. ເຮົາມາກາບພັນເຕພ້ອມໆກັນ. ສາທຸ. ໂດຍ ຂ້ານ້ອຍ ໃນມື້ນີ້ຂ້ານ້ອຍກໍຢາກມາສົນທະນາທຳນຳພັນເຕເນາະ. ກໍມີປະມານເກົ້າຄຳຖາມ ຢາກຈະມາຖາມພັນເຕເນາະ. ປະເດັນຫຼັກໆເກົ້າຄຳຖາມເນາະ. ໂດຍ ຂ້ານ້ອຍ ຄຳຖາມທຳອິດຢາກຊາບວ່າ ສາສະໜາພຸດ ຫຼືວ່າພຸດທະສາສະໜານີ້ນະ ມີຄວາມໝາຍວ່າຈັ່ງໃດເນາະ ຂ້ານ້ອຍ? ຄວາມໝາຍນະ ຂອງສາສະໜາພຸດນະ ສາສະໜາກໍໝາຍເຖິງຄຳສອນນະ ໝາຍເຖິງຄຳສອນນະ ແປວ່າຄຳສອນ. ພຸດທະ ຫຼືວ່າພຸດນະ ເປັນພາສາບາລີນະ ແປພາສາບ້ານເຮົາກໍໝາຍເຖິງຜູ້ຮູ້ ຜູ້ຕື່ນ ແລ້ວກໍຜູ້ເບີກບານ. ໂດຍ ນະ ສ່ວນໃຫຍ່ເຂົາຈະໃຊ້ຄຳສັບວ່າຜູ້ຕື່ນຢູ່ຕະຫຼອດເວລາ. ນັ້ນເນຍ ສາສະໜາພຸດຈະເວົ້າໂດຍລວມທັງໝົດກໍຄືເປັນຄຳສອນຂອງຜູ້ທີ່ຮູ້ແລ້ວ ຜູ້ທີ່ຕື່ນແລ້ວ ຜູ້ທີ່ຮອບຮູ້ແລ້ວ. ໂດຍ ນະ ເປັນຜູ້ຮູ້ ຜູ້ຕື່ນ ແລະ ຜູ້ທີ່ເບີກບານ. ນີ້ເອີ້ນວ່າສາສະໜາພຸດນະ ເປັນຄຳສອນຂອງພຸດທະເຈົ້າ. ໂອ້ ແປວ່າເປັນຄຳສອນຂອງພຸດທະເຈົ້າເນາະ. ເປັນຄຳສອນຂອງຜູ້ທີ່ຮູ້ ຜູ້ທີ່ຕື່ນແລ້ວ. ໂອ້ ຄຳຖາມທີສອງກໍຄືກ່ຽວກັບເລື່ອງຂອງສິນຫ້າທີ່ເຮົາເຄີຍໄດ້ຍິນກັນເລື້ອຍໆເນາະ ຂ້ານ້ອຍ. ບໍ່ວ່າຈະຢູ່ນອກ ຫຼື ຢູ່ໃນກໍຕາມ ທີ່ພະພຸດທະເຈົ້າສອນວ່າໃຫ້ປະຕິບັດຕາມສິນຫ້າ. ແລະ ສິນຫ້ານີ້ຢາກຖາມວ່າ ຫ້າຂໍ້ນີ້ມີຂໍ້ໃດແດ່ ຂ້ານ້ອຍ ແລະ ແຕ່ລະຂໍ້ນີ້ເປັນຈັ່ງໃດແດ່ ຂ້ານ້ອຍ? ປະເດັນຂອງສິນຫ້ານະ ຫຼາຍໆຄົນໃນສັງຄົມປັດຈຸບັນຮູ້ກັນດີ. ໂດຍ ຮູ້ຈັກກັນນະ ໂດຍເປັນສ່ວນໃຫຍ່. ແລ້ວກໍເວລາຈະທຳສັງຄະທານ ຫຼືວ່າຈະເຮັດບຸນທຸກຄັ້ງເນຍ ເຮົາກໍພາກັນສະມາທານ ໂດຍ ສິນຫ້າ ແຕ່ວ່າມັນກໍເປັນບາລີ. ໂດຍ ຫຼືບາງຄົນກໍບໍ່ເຂົ້າໃຈເນາະ ເວລາພະເພິ່ນພາເວົ້າ ຄືຍາດໂຍມພໍ່ຕູ້ສາລະວັດບໍ ເພິ່ນນຳພາຂໍ. ໂດຍ ສະມາທານສິນ ພະເພິ່ນກໍໃຫ້ສິນໄປ. ໂດຍ ແຕ່ບາງຄົນກໍເວົ້າຊື່ໆ ແຕ່ວ່າບໍ່ຮູ້ໄນຍະຄວາມໝາຍຂອງມັນ. ໂດຍ ຈຶ່ງບໍ່ສາມາດປະຕິບັດຕາມໄດ້. ໂອ້ ນະ ອັນນີ້ສິນຫ້າເນາະ ປະການທີໜຶ່ງນະແມ່ນ ປານານະຕິບາດ. ປານາຕິບາດໝາຍເຖິງການຂ້ານະ. ປານາຕິບາດນະ ປານາຕິປາຕາ ເວລະມະນີ. ເວລະນີ້ໝາຍເຖິງງົດ ຫຼື ເວັ້ນ. ໂດຍ ນະ ເຮົາຄືງົດເວັ້ນຈາກການຂ້າ. ງົດນະ ເຈດຕະນາງົດເວັ້ນຈາກການຂ້າ ພະຍາຍາມງົດກ່ອນ. ໂດຍ ບໍ່ແມ່ນໃຫ້ເຈົ້າໄປຢຸດງົດບາດດຽວ. ໂດຍ ຄືໃຫ້ເຈົ້າພະຍາຍາມງົດຈາກການຂ້າໄປເທື່ອລະໜ້ອຍ. ໂອ້ ນະ ງົດໄດ້ສ່ຳໃດກໍງົດ. ນີ້ຄືສິນຂໍ້ທີໜຶ່ງ. ໂດຍ ສິນຂໍ້ທີສອງ ເຈດຕະນາງົດເວັ້ນຈາກການຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້. ໂດຍ ໂດຍອາການຂອງຄົນຂີ້ລັກ. ໂອ້ ຈາກບ້ານ ຫຼື ປ່າກໍຕາມ. ໂດຍ ໝາຍເຖິງເຮົາໄປເອົາຂອງຄົນອື່ນມາແບບຄົນອື່ນບໍ່ໄດ້ອະນຸຍາດ ມັນມີເຈົ້າຂອງຢູ່ຊີ້ນະ ເຮົາກໍຈະບໍ່ເຮັດແບບນັ້ນ. ຄືພະຍາຍາມເຮັດແບບນີ້. ນີ້ຄືສິນຂໍ້ທີສອງ. ສິນຂໍ້ທີສາມກໍຄືງົດເວັ້ນຈາກການປະພຶດຜິດລ່ວງເກີນ. ໂດຍ ໃນສະຕີນະ ຜູ້ຍິງທີ່ເຂົາມີພໍ່ມີແມ່ ອ້າຍເອື້ອຍນ້ອງຮັກສາຢູ່ແລ້ວ. ໂດຍ ນະ ມີຄູ່ໝັ້ນ ມີສາມີ ເປັນຍິງທີ່ຕ້ອງໂທດ. ໂດຍ ນະ ປະມານນີ້. ຖ້າເຮົາມີແຟນຢູ່ແລ້ວ ສົມມຸດຊີ້ເນາະ ຈະບໍ່ໄປລ່ວງເກີນ ໂດຍ ສະຕີອື່ນ ໂດຍ ຫຼື ຜູ້ຍິງອື່ນນະ ດັ່ງນີ້ເປັນຕົ້ນ ຄືບໍ່ນອກໃຈຄູ່ຄອງຕົນເອງນັ້ນແຫຼະ. ອັນນີ້ກໍຄືເປັນສິນຂໍ້ທີສາມ. ໂດຍ ສິນຂໍ້ທີສີ່ນີ້ແມ່ນງົດເວັ້ນຈາກການກ່າວຄຳບໍ່ຈິງ. ໂອ້ ເອີ້ນວ່າຂີ້ຕົວະ. ໂດຍ ນະ ເຮົາຈະບໍ່ກ່າວຄຳເວົ້າທີ່ມັນໃຫ້ມັນຜິດຂັດແຍ່ງຕໍ່ໂລກ. ຈິງເຮົາກໍບອກວ່າຈິງ, ບໍ່ຈິງກໍບອກວ່າບໍ່ຈິງ, ຮູ້ກໍບອກວ່າຮູ້, ໂດຍ ບໍ່ເຫັນກໍບອກວ່າບໍ່ເຫັນ. ນະ ເອີ້ນວ່າເຮົາຕ້ອງເປັນຄົນທີ່ມີຄຳເວົ້າສັດຈິງ. ໂດຍ ນະ ຄືພະຍາຍາມເວົ້າແຕ່ຄວາມຈິງ. ໂດຍ ສິ່ງທີ່ເປັນປະໂຫຍດນະ. ສິນຂໍ້ສຸດທ້າຍກໍຄືງົດເວັ້ນຈາກການດື່ມນ້ຳເມົາ. ໂດຍ ພະຍາຍາມງົດເດ້. ໂດຍ ພະຍາຍາມງົດເວັ້ນ ຄືເອີ້ນວ່າເຈດຕະນາງົດນະ ຈາກການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນຖານຂອງຄວາມປະໝາດ. ໂດຍ ຫຼາຍໆຄົນທີ່ກຳລັງຕິດຕາມມາຟັງຢູ່ໃນປັດຈຸບັນເນີ້ຍ ມີຈຳນວນຫຼາຍຢູ່ທີ່ບໍ່ໄດ້ກິນເຫຼົ້າຕະຫຼອດ. ໂດຍ ຫຼືບໍ່ໄດ້ກິນເຫຼົ້າກ່ອນກິນເຂົ້າ. ໂດຍ ຊີ້ນະ ມັນກໍມີບາງມື້ທີ່ເຮົາບໍ່ໄດ້ກິນ. ໂດຍ ເຮົາກໍ ຂ້າພະເຈົ້າຈະງົດເວັ້ນໄດ້ມື້ນີ້ໄດ້. ໂດຍ ຕົວຢ່າງວັນສິນເນາະ ສິນ 8 ສິນ 14 ສິນ 15 ຊີ້ນະ. ໂດຍ ຂ້າພະເຈົ້າຈະຂໍງົດເວັ້ນຈາກການຂ້າ, ການລັກ, ການປະພຶດ, ການຕົວະ, ການດື່ມນ້ຳເມົາໃຫ້ໄດ້ມື້ໜຶ່ງ. ໂດຍ ພາຍໃນມື້ນີ້. ຫຼືບາງຄັ້ງເຮົາກໍຂຶ້ນລົດຂຶ້ນລາງ, ຂັບລົດຂັບລາງ, ເຮົາກໍສະມາທານສິນຫ້ານີ້ໄປໄດ້. ໂດຍ ເພາະວ່າເຮົາບໍ່ຮູ້ວ່າເຮົາຈະຕາຍຊ່ວງໃດ, ກໍຮັກສາໄປຊ່ວງນັ້ນໄດ້. ໂດຍ ແຕ່ຄວາມເຂົ້າໃຈຂອງປວງຊົນສ່ວນໃຫຍ່ພາກັນເຂົ້າໃຈວ່າ ການຮັກສາສິນຄືຕ້ອງເອົາໃຫ້ມັນໄດ້ບາດດຽວ. ໂດຍ ຕ້ອງມີໃນເຮົາບາດດຽວເລີຍ. ໂດຍ ນະ ເຂົາຈຶ່ງບໍ່ສາມາດເຮັດໄດ້ ເພາະເຂົາຍັງບໍ່ມີຄວາມພະຍາຍາມເທື່ອ. ໂດຍ ນັ້ນນີ້ມັນເລີ່ມຕົ້ນກໍຄືເຮົາຕ້ອງພະຍາຍາມງົດໄປເທື່ອໜ້ອຍ. ໂດຍ ພະຍາຍາມລະໄປເທື່ອໜ້ອຍ, ໂດຍທີ່ສຸດມັນກໍຈະສຳເລັດໄປເທື່ອໜ້ອຍ, ເທື່ອລະກ້າວ ເທື່ອລະກ້າວ. ໂດຍ ເຮົາລະຈະເອົາບາດດຽວເລີຍບໍ່ໄດ້. ໂດຍ ແລ້ວຢາກຮູ້ວ່າຄົນທີ່ຮັກສາສິນຫ້າ ແລະ ຄົນທີ່ບໍ່ຮັກສາສິນຫ້ານີ້ຕ່າງກັນຈັ່ງໃດຂະນ້ອຍ? ມີຄວາມແຕກຕ່າງ ທັງເລື່ອງຂອງຄວາມຄິດ, ທັງເລື່ອງຂອງການເວົ້າ, ທັງເລື່ອງຂອງກິລິຍາມາລະຍາດ. ໃນສັງຄົມປັດຈຸບັນນີ້ ເອົາໃຫ້ເຫັນຊັດເຈນເນາະ. ໂດຍ ສົມມຸດເຈົ້າມີບໍລິສັດເປັນຂອງຕົວເອງ. ໂດຍ ເຈົ້າຢາກມີລູກນ້ອງເຮັດວຽກຢູ່ນຳ. ລະຫວ່າງຄົນມີສິນທຳກັບຄົນບໍ່ມີສິນທຳເນີ້ຍ ເຈົ້າຢາກໄດ້ຜູ້ໃດເຂົ້າເຮັດວຽກ? ຢາກໄດ້ຄົນມີສິນທຳນະຂະນ້ອຍ. ເຮົາກໍພາກັນຮູ້ກັນຢູ່ເນາະວ່າ ໂດຍ ການມີສິນທຳເນີ້ຍເປັນສິ່ງທີ່ຕ້ອງການ. ໂດຍ ປະຊາຊົນສ່ວນໃຫຍ່ທາງນອກນະ ເຂົາຕ້ອງການຄົນແບບນີ້ເນີ້ຍໄປເຮັດວຽກນຳ. ໂດຍ ຄົນມີສິນທຳ, ຄົນມີຈະລິຍະທຳ. ໂດຍ ກໍຄືສະເພາະແຕ່ບໍ່ລັກແລະບໍ່ຕົວະເນີ້ຍ ເປັນສິ່ງທີ່ທຸກຄົນຕ້ອງການຫຼາຍ. ໂດຍ ມີຄວາມຮັບຜິດຊອບສູງ ກໍຄືບໍ່ປະໝາດ. ໂດຍ ເອີ້ນວ່າບໍ່ດື່ມນ້ຳເມົານັ້ນເອງ ເວລາທຳງານບໍ່ມີຫຍັງຕ່າງຊີ້ນະ. ໂດຍ ສະເພາະຈຸດນີ້ເນີ້ຍ ສາມຂໍ້ ສິນສາມຂໍ້ນີ້ໃດ ໂດຍ ທຸກຄົນຕ້ອງການ. ແລ້ວສະຖາບັນການເຮັດວຽກ ຖ້າບຸກຄົນໃດເຮັດຕາມສິນສາມຂໍ້ນີ້ໄດ້ເນີ້ຍ ໂດຍ ມີຄວາມສຸກ ມີຄວາມສະຫງົບ ແລ້ວນຳພາອົງໂຄງການເນີ້ຍເຖິງຄວາມຈະເລີນໄດ້. ບັດນີ້ສະຖາບັນຄອບຄົວບັດນີ້ ໂດຍ ຖ້າສິນຫ້າຄົບ ໂດຍ ຄອບຄົວໃດໄດ ໂດຍ ມີສິນຫ້າຄົບ, ຜົວບໍ່ຂ້າ ບໍ່ລັກ ບໍ່ປະພຶດຜິດ ບໍ່ຕົວະ ບໍ່ດື່ມນ້ຳເມົາ. ໂດຍ ເມຍບໍ່ຂ້າ ບໍ່ລັກ ບໍ່ປະພຶດຜິດ ບໍ່ຕົວະ ບໍ່ດື່ມນ້ຳເມົາ, ຄອບຄົວນີ້ຈະຢູ່ເປັນຜາສຸກ. ຈະຢູ່ຢ່າງບໍ່ຫວາດລະແວງ ເຖິງແມ່ນວ່າຈະຢູ່ເປັນທຸກກໍຕາມ. ໂດຍ ແຕ່ຖ້າຫາກວ່າໃນຄອບຄົວໃດ ໃນກຸ່ມຄົນໃດ ໂດຍ ທີ່ມີບຸກຄົນທຸສິນຢູ່ດ້ວຍ ໂດຍ ລາວຂ້າ ລາວລັກ ເອົາເຄື່ອງໄປຂາຍ ເອົາເຂົ້າໄປຂາຍ ໂດຍ ແມ່ນບໍ່? ລາວກໍຕົວະ ລາວໄປລາວກໍບອກວ່າບໍ່ຕົວະ ລາວກໍໄປເສບສິ່ງມຶນເມົາ ໂດຍ ເຫັນບໍ່? ແລ້ວກໍໄປປະພຶດຜິດ ນອກໃຈລູກໃຈເມຍ ກໍ່ຄວາມທະເລາະວິວາດ. ເຮົາຈະເຫັນຄວາມແຕກຕ່າງໃນປັດຈຸບັນ. ນັ້ນເຮົາພາກັນຮູ້ກັນໄດ້ວ່າສິນຫ້າເນີ້ຍມັນດີເດ້. ໂດຍ ເປັນສິ່ງທີ່ທຸກຄົນນັ້ນຕ້ອງການຢາກເຂົ້າເອົາໄປຢູ່ນຳ. ໂດຍ ແຕ່ເຮົາບໍ່ຍອມທີ່ຈະປະຕິບັດກັນ. ໂດຍ ໂດຍເຮົາຈະເຂົ້າໃຈວ່າມັນຕ້ອງໄດ້ບາດດຽວນັ້ນແຫຼະ ແລ້ວກໍວ່າມັນໄກເກີນ ມັນສູງເກີນ, ຂ້ານ້ອຍຍັງເປັນປຸຖຸຊົນ ຍັງໄປຕາມສັງຄົມ ໄປຕາມກະແສສັງຄົມວ່າໄປ. ໂດຍ ຈະລອງຄິດໃຫ້ດີ ສັງຄົມສ່ວນໃຫຍ່ປັດຈຸບັນນີ້ຄືຄູບາບອກແຫຼະ ຢາກໄດ້ຄົນແບບໃດເຂົ້າເຮັດວຽກນຳ? ກໍຄືຄົນມີສິນ. ແມ່ນຂະນ້ອຍ. ເຫັນບໍ່? ນັ້ນເອງ ຖ້າເຮົາມີສິນປັບ ມີຄວາມຮູ້ປັບ ແນ່ນອນ ທຸກຄົນຕ້ອງການຄົນແບບນີ້ເຂົ້າໄປເຮັດວຽກນຳ ມັນຈະມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ໂດຍ ນັ້ນສິນຫ້າຈຶ່ງເປັນບັນທັດຖານທີ່ສຳຄັນ. ມີຄວາມແຕກຕ່າງແບບນີ້ເລີຍ ໃຫ້ເຫັນຊັດເຈນເລີຍນະ. ໂດຍ ຄືໃນຊີວິດຂອງເຮົາເນາະຂະນ້ອຍ ຜູ້ທີ່ກຳເນີດເຮົາມາກໍຄືມານດາ ແລະ ບິດາເນາະຂະນ້ອຍເນາະ ທີ່ເພິ່ນຮັກເຮົາ ແລະ ລ້ຽງເຮົາມາ ແລ້ວເຮົາເປັນລູກຂອງເພິ່ນເນາະ ແລ້ວເຮົາມີໜ້າທີ່ຈັ່ງໃດແດ່ຂະນ້ອຍ ທີ່ຕ້ອງປະຕິບັດກັບເພິ່ນ? ສຳລັບໜ້າທີ່ຂອງລູກນະ ທີ່ຕ້ອງປະຕິບັດຕໍ່ຜູ້ທີ່ໃຫ້ກຳເນີດ ໂດຍ ເປັນຜູ້ທີ່ມີອຸປະກາລະທີ່ສຸດ ກໍຄືມີຢູ່ຫ້າຢ່າງດ້ວຍກັນ. ໂດຍ ນີ້ຈະເປັນໜ້າທີ່ຫຼັກໆຂອງລູກໄດ໋. ໂດຍ ໜຶ່ງເນີ້ຍ ເພິ່ນລ້ຽງເຮົາມາແລ້ວນີ້ ເຮົາຕ້ອງລ້ຽງເພິ່ນຕອບ. ນະ ເຮົາຕ້ອງລ້ຽງເພິ່ນຕອບ. ໂດຍ ສອງ ເຮົາຈະກະທຳກິດການງານແທນທ່ານ. ໂດຍ ກິດການງານອັນໃດຂອງທ່ານທີ່ມັນຍັງຄ້າງ ເຮົາກໍເຮັດຊ່ອຍເພິ່ນນະ. ເຮົາຈະດຳລົງວົງຕະກູນ. ໂດຍ ສືບທອດມໍລະດົກວົງຕະກູນຕໍ່ນະ. ເຮົາຈະປະພຶດຕົນເອງເນີ້ຍໃຫ້ສົມກັບເປັນທາຍາດທີ່ດີ. ໂດຍ ນະ ແລ້ວເຮົາ ເມື່ອເວລາພໍ່ແມ່ລ່ວງລັບລາໂລກນີ້ໄປແລ້ວເນີ້ຍ ເຮົາຈະທຳບຸນອຸທິດຫາເພິ່ນ. ນີ້ຄືໜ້າທີ່ຫຼັກໆຂອງລູກນະ ທີ່ຕ້ອງເຮັດຕໍ່ພໍ່ແມ່. ແນ່ນອນ ຖ້າຄົນທີ່ມີສິນຫ້າ ເໝືອນເຈົ້າເຫັນຖາມຄວາມແຕກຕ່າງເມື່ອກີ້ນີ້ວ່າ ຖ້າເຮົາມີສິນຫ້າປັບ ທຳຫ້າຂໍ້ນີ້ຈະມີໃນບຸກຄົນນັ້ນທັນທີ. ໂດຍ ແລະ ລູກຄົນນີ້ເນີ້ຍຈະທຳໜ້າທີ່ທີ່ດີຕໍ່ພໍ່ ແລະ ແມ່ທັນທີເລີຍ. ໂດຍ ລາວຈະບໍ່ລັກ ໂດຍ ຈະບໍ່ຕົວະ. ສະເພາະພາຍໃນຄອບຄົວນະ ຖ້າຄົນພາຍໃນຄອບຄົວບໍ່ລັກບໍ່ຕົວະກັນເນີ້ຍ ມັນມີຄວາມສຸກຄືຫຍັງຕະ? ແມ່ນແລ້ວ. ເຫັນບໍ່? ແຕ່ຖ້າຫາກວ່າໃນຄອບຄົວເຮົາເປັນຄົນທີ່ບໍ່ຄ່ອຍມີສິນຫ້ານະ ມັນຈະມີການລັກ ແລະ ການຕົວະກັນເກີດຂຶ້ນ. ເຮົາຈະຢູ່ຢ່າງຫວາດລະແວງ. ໂດຍ ສິ່ງຂອງບາງຢ່າງກໍຕ້ອງເກັບ ຕ້ອງມ້ຽນໃຫ້ດີ ບໍ່ຊັ້ນມັນຈະເສຍໃຈພາຍຫຼັງ. ໂດຍ ເຫັນບໍ່? ສະນັ້ນຈະເຫັນຄວາມແຕກຕ່າງວ່າ ສ່ວນໃຫຍ່ສັງຄົມພາກັນຢາກໄດ້ຄົນທີ່ມີສິນທຳຢູ່ດ້ວຍ. ໂດຍ ດັ່ງນັ້ນເຮົາຕ້ອງເຮັດໃຫ້ສິນທຳຕົວນີ້ມັນຟື້ນຟູຂຶ້ນມາ. ໂດຍ ນະ ຢ່າສູ່ເບິ່ງຂ້າມເນາະ ຢ່າເບິ່ງຂ້າມ. ແລະຕໍ່ໄປເນາະ ຂ້ານ້ອຍ ກໍຄືຈາກເລື່ອງຂອງບິດາມານດາຫ້າຢ່າງເນາະ ຂ້ານ້ອຍເນາະ ໜ້າທີ່ທີ່ລູກຄວນປະຕິບັດຕໍ່ມານດາ ແລະ ບິດາ. ແລ້ວຕໍ່ໄປກໍຄືຢາກຮູ້ວ່າແບບໃດເນາະ ຂ້ອຍເອີ້ນວ່າການຕອບແທນມານດາບິດາ ຄືຕາມທີ່ຄາລະວາດເນາະເຂົ້າໃຈ ຄືຄົນທົ່ວໄປເຂົ້າໃຈທີ່ວ່າຕ້ອງລ້ຽງເພິ່ນ ຕ້ອງພາເພິ່ນໄປຮັກສາໂລກ ຕ້ອງອາບນ້ຳໃຫ້ເພິ່ນ ແບບຊີ້ແມ່ນເອີ້ນວ່າການຕອບແທນແລ້ວບໍ່ ຂ້ານ້ອຍ? ກໍເອີ້ນວ່າເປັນການຕອບແທນແລ້ວ ແຕ່ວ່າຍັງບໍ່ສູງສຸດ. ຍັງບໍ່ສູງສຸດເນາະ. ແມ່ນ. ການກະທຳແບບນັ້ນນະ ມັນເປັນການບົວລະບັດເບິ່ງແຍງເພິ່ນສະເພາະໃນປັດຈຸບັນ. ມັນຊ່ອຍໄດ້ແຕ່ໃນປັດຈຸບັນ. ໂດຍ ແຕ່ຫຼັງຈາກພໍ່ແມ່ຕາຍໄປແລ້ວເນຍ ບຸກຄົນນັ້ນເຂົາຈະ ຜູ້ທີ່ເປັນລູກເນຍ ຈະບໍ່ສາມາດຊ່ອຍເຫຼືອພໍ່ແມ່ຜູ້ທີ່ລ່ວງລັບໄປແລ້ວເລີຍ. ພຸດເຈົ້າຈຶ່ງຕັດເອົາໄວ້ໃນບົດສູດໜຶ່ງວ່າ ລູກເນຍແບກພໍ່ໄວ້ບ່າເບື້ອງໜຶ່ງ ໂດຍ ເອົາແມ່ໄວ້ບ່າເບື້ອງໜຶ່ງ. ໂດຍ ເຂົາມີອາຍຸມີຊີວິດຢູ່ 100 ປີ. ໂດຍ ບໍ່ໃຫ້ພໍ່ແມ່ລົງມາເລີຍ. ໂດຍ ນະ ພໍ່ແມ່ກິນຖ່າຍອຸດຈາລະປັດສະວະກໍຢູ່ເທິງບ່າຂອງເຂົານີ້ນະ ເຂົາອາບນ້ຳໃຫ້ ບີບນວດໃຫ້ ບົວລະບັດຮັກແຍງທຸກຢ່າງ ມັນທີ່ເຈົ້າກ່າວມາ. ພຸດເຈົ້າບອກລູກຄົນໃດເຮັດແບບນີ້ເນຍ ຍັງບໍ່ຊື່ວ່າເປັນການຕອບບຸນແທນຄຸນພໍ່ແມ່ຢ່າງສູງສຸດເລີຍ. ໂດຍ ກໍເປັນຢູ່ເດ້. ໂດຍ ແຕ່ມັນຍັງບໍ່ໄດ້ສູງສຸດ. ຫຼືວ່າລູກຄົນໃດສະຖາປະນາພໍ່ແມ່ໃຫ້ເປັນລາຊາ. ໂດຍ ມີລາຊະສົມບັດຢ່າງຫຼວງຫຼາຍ ມີແກ້ວ ມີມະນີ ມີຂ້າທາດບໍລິວານຄົນຮັບໃຊ້. ໂດຍ ກໍຍັງບໍ່ຊື່ວ່າຕອບບຸນແທນຄຸນນະ. ມັນຍັງບໍ່ສູງສຸດ. ໂດຍ ພຸດເຈົ້າບອກເປັນຫຍັງຈຶ່ງເປັນອັນນັ້ນ? ເພາະພໍ່ແລະແມ່ເນຍເປັນຜູ້ບຳລຸງລ້ຽງ. ໂດຍ ບຳລຸງລ້ຽງຍັງບໍ່ພໍ ຍັງສະແດງລູກໜີ້ຕໍ່ເຮົາ. ໂດຍ ແຕ່ຖ້າລູກຄົນໃດ ພຸດເຈົ້າບອກ ຊັກຈູງ ຫຼືວ່າຊັກຊວນພໍ່ແມ່ຜູ້ທີ່ບໍ່ມີສັດທາ. ໂດຍ ອັນຢັ່ງລົງໝັ້ນໃນພະພຸດ ພະທຳ ພະສົງເນຍ ໃຫ້ມີສັດທາ. ຊັກຊວນພໍ່ແມ່ຜູ້ທີ່ບໍ່ມີສິນຫ້າ. ໂດຍ ເຫັນບໍ່? ໃຫ້ມີສິນ. ໂດຍ ເນຍ ສິນສຳຄັນເດ້ນີ້ ເຫັນບໍ່ນີ້? ຊັກຊວນພໍ່ແມ່ຜູ້ທີ່ມີຄວາມຂີ້ຖີ່ໃຫ້ບໍລິຈາກທານ. ຄຳວ່າບໍລິຈາກກໍຕາມກຳລັງ. ໂດຍ ນະ ຊັກຊວນພໍ່ແມ່ຜູ້ທີ່ບໍ່ຄ່ອຍຈະມີປັນຍາແດ່. ໂດຍ ກໍໃຫ້ມີປັນຍາສຳປະທາ. ບຸກຄົນໃດ ລູກຄົນໃດຊັກຈູງຊີ້ນຳພໍ່ແມ່ໃຫ້ມີທຳສີ່ປະການນີ້ ພຸດເຈົ້າບອກເປັນການຕອບບຸນແທນຄຸນຢ່າງສູງສຸດ. ເປັນຫຍັງຈຶ່ງເປັນການຕອບບຸນແທນຄຸນຢ່າງສູງສຸດ? ເພາະເຂົາຈະສາມາດຊ່ອຍເຫຼືອພໍ່ແລະແມ່ເນຍ ວິດຈາກວັດຕະໄດ້. ໂດຍ ພໍ່ແລະແມ່ຂອງເຂົາເນຍ ເກີດເປັນຢ່າງຫຼາຍກໍເຈັດຄັ້ງ. ບໍ່ມີພົບທີແປດແນ່ນອນ. ໂດຍ ແມ່ນວ່າເບື້ອງປາຍເຂົາເຈົ້າສາມາດກຳນົດໃຫ້ມານດາບິດາໄດ້ເລີຍ. ນະ ອັນນັ້ນຈຶ່ງວ່າເປັນການຕອບບຸນແທນຄຸນຢ່າງສູງສຸດ. ແລ້ວພໍ່ແມ່ຜູ້ທີ່ເຂົາເຈົ້າຕາຍໄປເນຍ ເຖິງຈະທຸກຈົນໃນປັດຈຸບັນກໍຕາມ. ໂດຍ ພຸດເຈົ້າບອກຕາຍໄປກໍບໍ່ຕົກນະລົກ. ໂດຍ ບໍ່ໄປເປັນເປດ ບໍ່ໄປເປັນສັດເດຍລະສານ. ໂດຍ ມີແຕ່ມະນຸດເທວະດາ ມະນຸດເທວະດາ ແລ້ວຈະກະທຳທີ່ສຸດແຫ່ງທຸກໄດ້. ນີ້ຈຶ່ງເອີ້ນວ່າເປັນການຕອບບຸນແທນຄຸນຢ່າງສູງສຸດ. ໂດຍ ແຕ່ຖ້າເຈົ້າລ້ຽງເພິ່ນ ບົວລະບັດຂັດສີເພິ່ນ. ໂດຍ ແຕ່ເພິ່ນພັດບໍ່ມີສັດທາຊະ. ໂດຍ ງົມງາຍ. ໂດຍ ນະ ເປັນຄົນສິນຫ້າບໍ່ຄົບ. ໂດຍ ແມ່ນບໍ່? ເປັນຄົນບໍ່ຄ່ອຍໃຫ້ທານ ເປັນຄົນມີປັນຍາຕ່ຳຊາມ. ໂດຍ ນະ ເຈົ້າກໍຊ່ອຍໄດ້ແຕ່ໃນປັດຈຸບັນ. ຫຼັງຈາກຕາຍໄປນະ. ໂດຍ ເຈົ້າກໍບໍ່ສາມາດຊ່ອຍມານດາ ຫຼື ບິດາຂອງເຈົ້າເນຍ ໃຫ້ວິດຈາກອະບາຍ ທຸກຄະຕິ ວິນິບາດ ນະລົກໄດ້. ຍັງຕ້ອງເປັນຜູ້ວຽນກັບມາສູ່ຄວາມທຸກແບບນີ້ອີກ. ໂດຍ ນັ້ນຈຶ່ງເອີ້ນວ່າເປັນການຕອບບຸນແທນຄຸນທີ່ຍັງບໍ່ໄດ້ສູງສຸດເທື່ອ. ແຕ່ກໍບໍ່ໄດ້ໝາຍຄວາມວ່າບໍ່ໃຫ້ເຮັດໃດ. ໂດຍ ນັ້ນເປັນພື້ນຖານທີ່ເຮົາຕ້ອງເຮັດ ເປັນໜ້າທີ່ຂອງລູກຢູ່ແລ້ວ. ໂດຍ ເພິ່ນລ້ຽງເຮົາມາ ເຮົາຕ້ອງລ້ຽງຕອບ. ໂດຍ ເພິ່ນບົວລະບັດເຮົາມາ ເຮົາກໍຕ້ອງບົວລະບັດເພິ່ນຕອບ. ນີ້ຄືໜ້າທີ່ຂອງລູກຢູ່ແລ້ວ. ໂດຍ ແຕ່ທີ່ສຳຄັນທີ່ປະເສີດກວ່ານັ້ນກໍຄື ເຮົາເອົາທຳສີ່ຂໍ້ນີ້ເຂົ້າໄປໃຫ້ເພິ່ນ ໃຫ້ເພິ່ນມີ ຍິ່ງຈະດີທີ່ສຸດເລີຍ. ສະແດງວ່າການທີ່ເຮົາເອົາທຳສີ່ຂໍ້ນີ້ເຂົ້າໄປນີ້ ແມ່ນການຕອບແທນທັງໃນປັດຈຸບັນ ແລະ ທັງໃນອະນາຄົດພ້ອມເລີຍ. ຖືກຕ້ອງ ຊ່ອຍໄດ້ຈົນເອີ້ນວ່າເຮັດໃຫ້ເຂົາເຈົ້າວິດຈາກອະບາຍໄດ້ເລີຍ. ບໍ່ແມ່ນທຳມະດາ. ໂດຍ ຄຳຖາມຕໍ່ໄປນີ້ແມ່ນກ່ຽວກັບເລື່ອງຄາລະວາດເນາະ ທີ່ຍັງຢູ່ຄອງເຮືອນເນາະ ຂ້ານ້ອຍເນາະ. ແລ້ວເມື່ອເຮົາຢູ່ຄອງເຮືອນ ເຮົາຈຶ່ງໄດ້ມີການທຳມາຫາກິນເນາະ ຄ້າຂາຍຕ່າງໆ ແລ້ວການທີ່ຄ້າຂາຍຕ່າງໆນີ້ກໍເພື່ອໄດ້ເງິນມາ. ແລ້ວການທີ່ເຮົາໄດ້ເງິນມາເນຍ ເຮົາເຮັດຈັ່ງໃດເງິນທີ່ເຮົາຫາມາໄດ້ນະ ຈະບໍ່ເສຍ ຫຼື ສູນເສຍໄປ ຫາຍໄປເນາະ ຂ້ານ້ອຍ? ພຸດເຈົ້າບອກເຮົາຕ້ອງໃຊ້ສອຍໂພຄະຊັບແບບບໍ່ສູນເປົ່າ ໃຊ້ໃຫ້ມັນເປັນ. ໂດຍ ນະ ພຸດເຈົ້າບອກບຸກຄົນໃດໄດ້ໂພຄະຊັບມາໂດຍທຳ ໂດຍບໍ່ເຄັ່ງຄຽດ ໂດຍບໍ່ລຳບາກ ໂດຍ ເຂົາຕ້ອງຈັດແບ່ງບໍລິຫານໂພຄະຊັບໃຫ້ຖືກຕ້ອງ. ໂດຍ ໜຶ່ງເນຍ ຈັດແບ່ງໂພຄະຊັບນັ້ນນະ ບຳລຸງຕົນເອງໃຫ້ເປັນສຸກໃຫ້ອີ່ມໜຳ. ໂດຍ ລ້ຽງຕົນເອງ ແລ້ວກໍລ້ຽງບຸດພັນລະຍາ ຂ້າທາດຄົນໃຊ້ກຳມະກອນ ໂດຍ ຍາດສາໂລຫິດ ເຫັນບໍ່? ຫຼັງຈາກນັ້ນກໍເອີ້ນວ່ານຳທັກຂິນະທານເຫຼົ່ານີ້ເນຍ ໄປຊ່ວຍເຫຼືອລາຊະການແດ່. ໂດຍ ແລ້ວກໍສົງເຄາະໝູ່ຍາດ. ໂດຍ ສົງເຄາະເທວະດາ. ໂດຍ. ຄຳວ່າສົງເຄາະຍາດໃນທີ່ກໍໝາຍເຖິງກະທຳບຸນ ໂດຍ. ອຸທິດໃຫ້ແກ່ຍາດ ຫຼື ສາຍໂລຫິດທີ່ລ່ວງລັບໄປແລ້ວ ຫຼືວ່າຍາດທີ່ຍັງມີຊີວິດຢູ່. ໂດຍ. ແລ້ວກໍສົງເຄາະເທວະດາ ກໍຄືເວລາເຮົາໃຫ້ທານກໍອຸທິດໃຫ້ແກ່ເຂົາຢູ່ຫັ້ນທຸກໆຄັ້ງ. ໂດຍ. ການໃຊ້ສອຍໂພຄະຊັບ ອັນນີ້ພຸດທະເຈົ້າບອກ ມັນຈະບໍ່ສູນເປົ່າ. ໂດຍ. ເພາະວ່າການໃຊ້ສອຍຄືຊັບຕົວນີ້ເນຍ ເມື່ອເຮົາໃຫ້ທານ ເຮົາທຳບຸນໄປ ໂດຍ. ໂຈນຈະປຸ້ນເອົາບໍ່ໄດ້. ໂອ້ ໄຟກໍຈະບໍ່ໄໝ້. ໂດຍ. ນ້ຳກໍຈະບໍ່ຖ້ວມ ພະລາຊາກໍຈະບໍ່ຍຶດເອົາໄປໄດ້. ໂດຍ. ຍ້ອນວ່າໂພຄະຊັບຂອງເຮົາທີ່ໃຊ້ໄປ ມັນຈະບໍ່ສູນເປົ່າ. ໂອ້ ນະ ທີ່ເຫຼືອ ບັດນີ້ເຮົາກໍຕ້ອງຮູ້ຈັກທາງມາທາງໄປຂອງໂພຄະຊັບ. ໂດຍ. ເມື່ອເຮົາໄດ້ໂພຄະຊັບມາແລ້ວປັບ ເຮົາຕ້ອງເບິ່ງວ່າ ເອີຍ ທາງໃດທີ່ມັນຈະເປັນທາງເສື່ອມຂອງໂພຄະຊັບນັ້ນນະ ເຮົາກໍເວັ້ນມັນເສຍ ເພື່ອທີ່ໃຫ້ໂພຄະຊັບມັນດຳລົງຢູ່. ພຸດເຈົ້າອຸປະມາປຽບເໝືອນກັບໜອງນ້ຳໃຫຍ່ໜອງໜຶ່ງ. ໂດຍ. ມັນມີທາງນ້ຳເຂົ້າສີ່ທາງ ທາງນ້ຳອອກສີ່ທາງ. ຖ້າເຮົາປິດທາງນ້ຳເຂົ້າ ເປີດທາງນ້ຳອອກ ຝົນບໍ່ຕົກ ມັນຈະເກີດຫຍັງຂຶ້ນ? ຖ້າປິດທາງນ້ຳເຂົ້າເນາະ ປິດທາງນ້ຳເຂົ້າສີ່ທາງ ປ່ອຍທາງນ້ຳອອກ ນ້ຳກໍຈະແຫ້ງ. ນ້ຳໃນໜອງກໍຈະແຫ້ງ. ໂດຍ. ເໝືອນກັນ ຖ້າເຮົາເນຍບໍ່ຮູ້ຈັກທາງໄດ້ມາຂອງໂພຄະຊັບ ຫຼືໃຊ້ເງິນເກີນຕົວ. ໂດຍ. ນະ ແຕ່ວ່າເຮົາພັດເປີດ ມີແຕ່ທາງອອກຂອງໂພຄະຊັບ. ໂດຍ. ມີຫຍັງທາງອອກຂອງໂພຄະຊັບ? ພຸດທະເຈົ້າບອກສີ່ທາງ ເປັນນັກເລງຜູ້ຍິງ. ໂອ້ ເຫັນບໍ່? ເປັນນັກເລງສຸລາ. ໂອ້ ກິກໍກິນ ກິກໍກິນ. ໂດຍ. ຫຼິ້ນການພະນັນ. ໂອ້ ແລະມີມິດຊົ່ວ. ໂອ້ ພຸດເຈົ້າບອກ ນີ້ຄືທາງເສື່ອມຂອງໂພຄະຊັບ. ຜູ້ໃດກໍຕາມທີ່ມີທຳສີ່ຂໍ້ນີ້ ຕົວເອງຊິລວຍປານໃດກໍເສື່ອມໄດ້. ໂດຍ. ລົ້ມໄດ້ນະ. ສະນັ້ນນີ້ ພຸດເຈົ້າຈຶ່ງສອນໃຫ້ເຮົາເນຍ ປິດທາງນ້ຳອອກ ແລ້ວໃຫ້ເປີດທາງນ້ຳເຂົ້າໄວ້. ໂດຍ. ປິດທາງນ້ຳອອກຄືຈັ່ງໃດ? ບໍ່ເປັນນັກເລງຜູ້ຍິງ. ໂດຍ. ບໍ່ເປັນນັກເລງສຸລາ. ໂດຍ. ເຂົາບໍ່ເປັນນັກເລງຜູ້ຍິງ ເຮົາຮັກດຽວໃຈດຽວກໍສິນຫ້າຄົບແລ້ວເດ້. ໃນຂໍ້ທີສາມນັ້ນນະ ບໍລິບູນນະ ຖືວ່າໂອເຄລະ. ໂດຍ. ບໍ່ເປັນນັກເລງສຸລາ ສິນຫ້າຂໍ້ທີຫ້າ ບໍ່ເປັນນັກເລງຫຼິ້ນການພະນັນ ແລ້ວກໍບໍ່ມີມິດຊົ່ວ. ໂດຍ. ເທົ່ານີ້ນີ້ເອີ້ນວ່າທາງນ້ຳອອກເນຍ ເຮົາກໍປິດໄວ້. ໂດຍ. ປ່ອຍທາງນ້ຳເຂົ້າ. ໂອ້ ຝົນກໍຕົກລົງມາເລື້ອຍໆ. ໂດຍ. ຈະເກີດຫຍັງໃນໜອງນ້ຳນີ້? ໂດຍ. ນ້ຳ ນ້ຳຈະເພີ່ມຂຶ້ນເລື້ອຍໆ ຂະນ້ອຍ ຖ້ວມເລີຍແຫຼະ. ໂດຍ. ນັ້ນຈະເຖິງຄວາມຈະເລີນໄດ້. ອັນນີ້ການຈັດການບໍລິຫານໂພຄະຊັບນີ້ ຫຼາຍຄົນຈະເຂົ້າໃຈຄາດເຄື່ອນໄດ້ວ່າ ບາງຄົນເຂົາເຈົ້າມີຄຳຖາມວ່າ ພຸດທະສາສະໜາ ໃຜກໍຕາມທີ່ຖືສາສະໜາພຸດນີ້ ຈະເຮັດໃຫ້ທຸກຈົນ. ໂດຍ. ກິກີກະທານ ກິກີກະທານ. ໂດຍ. ເຂົາຈະມີຄວາມສຳຄັນແບບນັ້ນ. ນັ້ນເນຍເປັນຄຳເວົ້າຂອງບຸກຄົນທີ່ຍັງບໍ່ຄ່ອຍໜັກແໜ້ນໃນພຸດທະສາສະໜາປານໃດ. ໂດຍ. ເພາະພຸດທະເຈົ້າເພິ່ນສອນຫຼັກການໃຊ້ໂພຄະຊັບເອົາໄວ້ຮຽບຮ້ອຍແລ້ວວ່າ ກ່ອນທີ່ຈະໃຫ້ທານເນຍເປັນບັ້ນທ້າຍພຸ້ນເດ້. ໂດຍ. ເຮົາເນຍໄດ້ໂພຄະຊັບມາແລ້ວເນຍ ລ້ຽງຕົນເອງໃຫ້ເປັນສຸກໃຫ້ອີ່ມໜຳກ່ອນ. ໂດຍ. ລ້ຽງບຸດພັນລະຍາໃຫ້ເປັນສຸກໃຫ້ອີ່ມໜຳ ຂ້າທາດກຳມະກອນ ຍາດສາໂລຫິດ. ຫຼັງຈາກນັ້ນແລ້ວກໍແບ່ງໂພຄະຊັບເນຍຊ່ວຍເຫຼືອລາຊະການບ້ານເມືອງ. ໂດຍ. ກໍຄືເສຍພາສີນັ້ນແຫຼະ ເຫັນບໍ່? ແລ້ວຄ່ອຍເວົ້າເລື່ອງໃຫ້ທານ. ແຕ່ວ່າເຮົາພັດບໍ່ເຂົ້າໃຈເນຍ ມີຫຍັງກໍທານ ທານແລ້ວຄິດວ່າມັນຈະໄດ້ ແລ້ວເອີ້ນວ່າເຮົາເຮັດເກີນຕົວຂອງເຮົາ. ໂດຍ. ໃຫ້ທານເນຍລຳບາກຕົນເອງ ເອີ້ນວ່າບຽດບຽນຕົນເອງ ແລະບຽດບຽນຜູ້ອື່ນ. ໂດຍ. ຈຶ່ງເປັນທຸກໃນປັດຈຸບັນ ເພາະເຮົາບໍ່ເຂົ້າໃຈຄວາມສະໝ່ຳສະເໝີ ຄວາມພໍດີ ມັນທີ່ພະເຈົ້າສອນ. ພະເຈົ້າບອກໃຫ້ທານຕາມສະຕິ ຕາມກຳລັງ. ໂດຍ. ຕາມກຳລັງທີ່ເຮົາມີ. ສົມມຸດວ່າມີເງິນ 500,000. ໂດຍ. ແຕ່ວ່າມັນຈຳເປັນຈະຕ້ອງໃຊ້ຢູ່ ທານ 5,000 ໄດ້ບໍ່ແຫຼະ? ມັນກໍໄດ້ ແມ່ນບໍ່? ໂດຍ. ເທົ່ານີ້ກໍຖືວ່າເຮົາໃຫ້ແລ້ວເດ້. ໃສ່ບາດບໍ່ 10,000 ຊື້ເຂົ້າຊື້ຫຍັງໃສ່ບາດຊີ້ນະ ທີ່ເຫຼືອເຮົາກໍຍັງເອົາໄປຈັດການຢ່າງອື່ນໄດ້. ໂດຍ. ແຕ່ນີ້ເຮົາບໍ່ເຂົ້າໃຈເດ້ ຄິດວ່າ ໂອ້ ໄດ້ບຸນໄດ້ປັບລະ 500,000 ມີ 500,000 ລະ ເອົາໄປເບິດເລີຍ 400,000 ຈົ່ງໄວ້ຕົວເອງແສນດຽວ. ໂດຍ. ມັນກໍທຸກແລ້ວບັດນີ້ ເຫັນບໍ່? ແມ່ນ. ນະ ເຮົາຕ້ອງຮູ້ຈັກຄວາມສົມດຸນ ແລະກໍຄວາມພໍດີ. ໂດຍ. ແລ້ວໃນສັງຄົມເນາະ ຂ້ານ້ອຍ ເຮົາຈະຕ້ອງຍັງມີການເວົ້າເນາະ ການໂອ້ລົມ. ແລ້ວມັນມີບໍ່ໃນພຸດທະສາສະໜາທີ່ພະພຸດທະເຈົ້າສອນວ່າ ເຮົາຄວນມີຫຼັກການໃນການເວົ້າຈັ່ງໃດແດ່ ຄ່ອຍເວົ້າໃຫ້ຜິດໜ້ອຍທີ່ສຸດ ຂ້ານ້ອຍ? ມີ. ພະເຈົ້າເພິ່ນຈະສອນຫຼັກໃນການເວົ້ານີ້ມີຢູ່ຫ້າຢ່າງ. ມີຫ້າຢ່າງເນາະ. ມີຫ້າຢ່າງ. ໜຶ່ງເນຍ ເຮົາຕ້ອງເວົ້າເນຍຕາມຄວາມເປັນຈິງ. ໂອ້. ແມ່ນບໍ່? ເວົ້າແລ້ວຕາມສັດຈິງ. ໂດຍ. ຄຳເວົ້າທີ່ເວົ້າໄປແລ້ວຕ້ອງປະກອບດ້ວຍປະໂຫຍດ. ໂດຍ. ແມ່ນບໍ່? ເວົ້າແລ້ວຢ່າງອ່ອນຫວານ. ໂອ້. ເວົ້າແລ້ວດ້ວຍເມດຕາຈິດ. ໂດຍ. ນະ ເວົ້າແລ້ວສົມຄວນແກ່ເວລາ. ໂອ້. ຮູ້ຈັກກາລະເວລາເນຍ ວ່າຄວນພໍເວົ້າຫຼືບໍ່ຄວນພໍ ຄວນເວົ້າຫຼືບໍ່ຄວນເວົ້າ. ໂດຍ. ຖ້າເຮົາມີຫຼັກການໃນການເວົ້າຫ້າຢ່າງນີ້ເນຍ ພະເຈົ້າບອກ ຄຳເວົ້າຂອງເຮົາເນຍ ປວງຊົນທັງຫຼາຍຈະບໍ່ສາມາດຕິຕຽນໄດ້. ໂອ້. ແລ້ວເຮົາຕ້ອງຄິດຢູ່ສະເໝີວ່າ ຄຳເວົ້າທີ່ເຮົາກຳລັງຈະເວົ້າອອກໄປນີ້ນະ ຍັງບໍ່ໄດ້ເວົ້າເທື່ອໃດ. ໂດຍ. ມັນບຽດບຽນຄົນອື່ນບໍ່? ໂດຍ. ມັນບຽດບຽນຕົວເອງບໍ່? ໂດຍ. ຫຼືບຽດບຽນທັງສອງຝ່າຍ ເຮົາກໍບໍ່ເວົ້າຄຳນັ້ນ. ໂດຍ. ຫຼືຂະນະທີ່ກຳລັງເວົ້າຢູ່ ຫຼືເວົ້າໄປແລ້ວ ຖ້າມັນບຽດບຽນຄົນອື່ນ ຕົນເອງ ເຮົາກໍບໍ່ກ່າວ. ໂດຍ. ພະເຈົ້າຈຶ່ງບອກວ່າ ຈິງແທ້ປະກອບດ້ວຍປະໂຫຍດ ເປັນທີ່ຮັກຂອງຄົນອື່ນ ກໍໃຫ້ເລືອກເໝາະສົມກາລະຈຶ່ງກ່າວ. ໂດຍ. ຖ້າຈິງແທ້ບໍ່ປະກອບດ້ວຍປະໂຫຍດ ຢ່າກ່າວເລີຍ. ໂອ້. ນະ ບໍ່ຈິງບໍ່ແທ້ ແຕ່ວ່າ ເປັນປະໂຫຍດກໍບໍ່ກ່າວອີກ. ໂດຍ. ບໍ່ຈິງເດ້. ໂດຍ. ບໍ່ແທ້ ແຕ່ເປັນປະໂຫຍດກໍບໍ່ກ່າວ. ໂດຍ. ເຫັນບໍ່? ມັນຈະເປັນອັນນັ້ນ. ຈິງ ບໍ່ແທ້ ມັນຈິງເດ້. ໂດຍ. ແຕ່ວ່າມັນບໍ່ເປັນຂອງແທ້ນະ ເປັນທີ່ຮັກຂອງຄົນອື່ນ. ໂດຍ. ບໍ່ເປັນປະໂຫຍດ ພຸດທະເຈົ້າກໍບໍ່ກ່າວ. ໂອ້. ຫຼືວ່າຈິງແທ້ ເປັນທີ່ຮັກຂອງຄົນອື່ນ ແຕ່ວ່າມັນບໍ່ເປັນປະໂຫຍດຫັ້ນນະ. ມັນເປັນຄວາມຈິງເດ້. ໂດຍ. ມັນກໍຂອງແທ້ດ້ວຍ. ໂດຍ. ແລ້ວວ່າຄົນອື່ນກໍຮັກ ໂດຍ. ແຕ່ມັນບໍ່ປະກອບດ້ວຍປະໂຫຍດນະ ພະເຈົ້າເພິ່ນຈະບໍ່ກ່າວແບບນີ້. ໂອ້. ເພາະມັນບໍ່ມີປະໂຫຍດອັນໃດ. ໂດຍ. ສະນັ້ນເຮົາກໍຕ້ອງເລືອກກາລະເວລາເໝາະວ່າຄຳທີ່ເຮົາຄວນເວົ້າໄປເນີ້ຍ ມັນເປັນປະໂຫຍດບໍ່? ໂດຍ. ມັນຄວນແກ່ເວລາບໍ່? ໂດຍ. ເຮົາຕ້ອງເວົ້າດ້ວຍຄຳອ່ອນຫວານເດ້. ໂດຍ. ດ້ວຍເມດຕາຈິດຂອງເຮົາເນີ້ຍ ເວົ້າດ້ວຍຄວາມອ່ອນຫວານ. ໂອ້. ນະ. ຄືເຮົາສາມາດເອົາມາໃຊ້ໃນຊີວິດປະຈຳວັນໄດ້ ໄດ້ເລີຍ. ຄຳວ່າພວກນີ້ໃຊ້ ໄດ້ເລີຍ. ຄືມີເລື່ອງຈິງ ເລື່ອງແທ້ ປະກອບດ້ວຍປະໂຫຍດ ເປັນທີ່ຮັກຂອງຄົນອື່ນ ແລ້ວກໍຖືກກາລະເທສະເນາະ ຂ້ານ້ອຍ. ແລະ ເຮົາຕ້ອງເລືອກໃຫ້ມັນເໝາະສົມກັບເວລາໃນການກ່າວ. ໂອ້ ແລ້ວເຮົາກໍກ່າວ ຄຳວ່າຕ້ອງຈິງແທ້ ແລະ ເປັນປະໂຫຍດ. ໂດຍ. ຈິງແທ້ ແລະ ຕ້ອງເປັນປະໂຫຍດ ຈື່ສາມປະເດັນນີ້ໄວ້. ໂດຍ. ແລ້ວເຮົາຈັ່ງຄ່ອຍກ່າວ. ໂອ້. ໂດຍ. ຄຳຖາມຕໍ່ໄປນີ້ແມ່ນຂ້ານ້ອຍຢາກຖາມກ່ຽວກັບເລື່ອງກຳເນາະ ຂ້ານ້ອຍ. ເລື່ອງກຳ ທີ່ຄົນເຮົາຮູ້ຈັກກຳວ່າກຳນີ້ນະ ຄຳວ່າກຳນີ້ນະ ມີຄວາມໝາຍວ່າຈັ່ງໃດຂ້ານ້ອຍ? ຄຳວ່າກຳໃນທີ່ນີ້ ພະເຈົ້າເພິ່ນກໍໄດ້ຕັດເອົາໄວ້ນະວ່າ ກຳເປັນສິ່ງທີ່ບຸກຄົນຄວນຮູ້. ໂອ້. ນະ ເຫດເກີດຂອງກຳເປັນສິ່ງທີ່ບຸກຄົນຄວນຮູ້. ໂດຍ. ນະ ຄວາມດັບກຳນະ ຫຼືວ່າຄວາມມີປະມານຕ່າງໆຂອງກຳນະ ອຸບາຍໃນການອອກຈາກກຳ ຂໍ້ປະຕິບັດຈັ່ງຊີ້ ເປັນສິ່ງທີ່ເຮົາຄວນຮູ້. ໂດຍ. ພະເຈົ້າບອກກຳເນີ້ຍຄືເຈດຕະນາ. ໂອ້. ຄວາມຈົງໃຈ ນັ້ນເອີ້ນວ່າເປັນກຳ. ໂດຍ. ແລ້ວບອກວ່າເຮົາກ່າວເຊິ່ງເຈດຕະນາວ່າເປັນກຳ. ກຳທີ່ກະທຳອອກໄປໂດຍທີ່ບໍ່ມີເຈດຕະນານັ້ນບໍ່ມີ ມັນຕ້ອງມີເຈດຕະນາ. ຕ້ອງເຈດຕະນາເນາະ. ເອີ້ນວ່າ ສະນັ້ນຈຶ່ງເຂົ້າໃຈວ່າໂຕເຈດຕະນາເທົ່ານັ້ນຈຶ່ງເປັນກຳ. ໂດຍ. ນັ້ນເອງ ຖ້າເຮົາມັກຈະໄດ້ຍິນວ່າເຮັດຫຍັງໜຶ່ງ ເພິ່ນຈະວ່າລະວັງມັນເປັນບາບເປັນກຳເດີ ຊັ້ນນະ. ໂດຍ. ກໍເບິ່ງເຈດຕະນາຂອງເຮົາກ່ອນວ່າເຮົານັ້ນຕ້ອງການ ເອີ້ນວ່າແບບໃດ. ໂດຍ. ຄວາມໝາຍຂອງຄຳວ່າກຳເນີ້ຍ ມັນຄືຄວາມຈົງໃຈ ຄືເຈດຕະນາ ມັນໃຊ້ໄດ້ທັງສອງທາງ. ໂດຍ. ທັງດີກໍໄດ້ ທັງຊົ່ວກໍໄດ້. ແລ້ວຕ້ອງເບິ່ງວ່າອັນທີ່ວ່າກຳເນີ້ຍ ມັນເປັນກຳໃນສ່ວນຝ່າຍໃດ. ໂດຍ. ເຫັນບໍ່? ຖ້າເຮົາມີເຈດຕະນາດີ ມັນກໍເປັນກຳດີ. ໂດຍ. ເຫັນບໍ່? ຖ້າເຮົາມີເຈດຕະນາບໍ່ດີ ມັນກໍເປັນກຳບໍ່ດີ. ໂດຍ. ນະ ມັນຈະເປັນອັນນັ້ນ. ແລ້ວ ນັ້ນຫຼາຍຄົນເວລາຄຳວ່າກຳປັບແຫຼະ ຄິດວ່າມັນເປັນເລື່ອງຂອງບໍ່ດີທັງໝົດເລີຍ. ໂອ້. ຈະບໍ່ແມ່ນອັນນັ້ນ. ໂດຍ. ແລ້ວກຳນີ້ເນາະ ຂ້ານ້ອຍເນາະ ມັນມີບໍ່ຂໍ້ທີ່ເຮົາຈະປະຕິບັດເພື່ອແກ້ກຳບໍ່ ໃນຫຼັກພຸດທະສາສະໜານີ້? ມີ. ພະເຈົ້າເພິ່ນກໍສອນວິທີການ ເອີ້ນວ່າດັບກຳ. ດັບກຳ. ຈະບໍ່ແມ່ນໄປແກ້ກຳ. ໂອ້. ໂດຍ. ຄຳສັບຄຳວ່າແກ້ກຳເນີ້ຍ ຄູບາຍັງບໍ່ເຄີຍໄດ້ຍິນພະສູດເທື່ອ. ໂດຍ. ແຕ່ຫົນທາງໃຫ້ເຖິງຄວາມດັບບໍ່ເຫຼືອຂອງກຳນີ້ມີ. ມີ. ເພາະກຳທີ່ເຮົາເຮັດໄປແລ້ວນີ້ ມັນບໍ່ສາມາດປ່ຽນແປງ ຫຼື ແກ້ໄຂອີ່ຫຍັງໄດ້ແລ້ວ. ໂດຍ. ແມ່ນບໍ່? ສະນັ້ນນີ້ ດັບກຳໄດ້ ພະເຈົ້າບອກ. ໂດຍ. ເຮົາປະຕິບັດເພື່ອອອກຈາກລະບົບຂອງກຳ. ໂດຍ. ກໍຄືອະລິຍະອັດຖັງຄິກະມັກ. ອະລິຍະມັກປະກອບດ້ວຍອົງແປດປະການ. ໂດຍ. ຫົນທາງອັນປະເສີດເອີ້ນວ່າມັດຊິມາປະຕິປະທານີ້ແຫຼະ ເປັນຂໍ້ປະຕິບັດທີ່ໃຫ້ເຖິງຄວາມສິ້ນກຳ. ໂດຍ. ຄວາມດັບກຳ. ໂດຍ. ກໍຄືຫຍັງ? ສຳມາທິດຖິ ມີຄວາມເຫັນຢ່າງຖືກຕ້ອງ. ໂດຍ. ສຳມາສັງກັບໂປ. ໂດຍ. ດຳລິ ນຶກຄິດຢ່າງຖືກຕ້ອງ. ສຳມາວາຈາ ມີການເວົ້າຈາຢ່າງຖືກຕ້ອງ. ໂດຍ. ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ໂດຍ. ມີການງານ ມີການລ້ຽງຊີວິດ ມີຄວາມພຽນ ມີຄວາມລະນຶກ ມີຄວາມຕັ້ງໃຈໝັ້ນຢ່າງຖືກຕ້ອງ. ໂດຍ. ເຮັດຕາມຈຸດນີ້ໄດ້ເນີ້ຍ ກຳກໍດັບໄດ້. ໂດຍ. ເອີ້ນວ່າດັບກຳໄດ້ ແຕ່ບໍ່ແມ່ນຄວາມໝາຍວ່າໄປແກ້ກຳ. ໂອ້. ບໍ່ໄດ້ໝາຍຄວາມວ່າໄປຕັດກຳ. ໂດຍ. ບໍ່ແມ່ນແນວນັ້ນ. ໂອ້ ບໍ່ແມ່ນແນວນັ້ນເນາະ. ແລ້ວຄົນທີ່ເຂົ້າໃຈກັນວ່າແບບເຮົາຂີ່ລົດໄປແລ້ວເຮົາຢຽບສັດຕາຍອີ່ຫຍັງຈັ່ງຊີ້ເນາະ ຂ້ານ້ອຍ ອັນນີ້ມີບາບບໍ່ ມີກຳບໍ່ ຂ້ານ້ອຍ? ມັນຕ້ອງເບິ່ງຢູ່ວ່າເຂົາເຈົ້ານັ້ນຕັ້ງໃຈທີ່ຈະຢຽບມັນບໍ່ ມີເຈດຕະນາຕົວນີ້ບໍ່. ໂອ້. ຖ້າເຂົາບໍ່ມີເຈດຕະນາ ຄືເອີ້ນວ່າບໍ່ມີຄວາມຕັ້ງໃຈທີ່ຈະຢຽບມັນໃຫ້ມັນຕາຍນະ. ໂອ້ ມັນກໍບໍ່ໄດ້ເປັນກຳ. ໂອ້. ສົມມຸດເນາະ ຕອນຂີ່ລົດໄປປັບແລ້ວເນີ້ຍ ໝາມັນແລ່ນຕັດໜ້າ. ໂດຍ. ແຕ່ເຮົາບໍ່ໄດ້ຕັ້ງໃຈຢຽບມັນເດ້. ໂດຍ. ຢຽບມັນໄປປັບ ອໍ ເຫັນບໍ່ ບໍ່ໄດ້ເຈດຕະນາທີ່ຈະຢຽບມັນ ຕອນນັ້ນບໍ່ໄດ້ເປັນບາບເດ້. ໂດຍ. ນະ ຂີ່ລົດກາຍມາປັບ ແລ້ວເຈົ້າຂອງເຂົາອອກມາ. ໂດຍ. ໄປໜ້ອຍໜຶ່ງ ເຈົ້າຂອງເຂົາອອກມາ ເຈົ້າຂອງເຂົາລະຮ້າຍລະດ່າຊັ້ນ ເຮົາລະໄປໃຈຮ້າຍ. ໂດຍ. ໂກດ ເຈົ້າປ່ອຍໝາເຈົ້າມາຈັ່ງຊັ້ນຈັ່ງຊີ້ ມັນຕາຍມັນດີແລ້ວ. ຄວາມຄິດຕົວນີ້ພີ້ມັນເປັນບາບ. ໂດຍ. ເປັນກຳຕໍ່ແລ້ວບັດນີ້. ມັນຂຶ້ນກັບວ່າເຈດຕະນາຂອງ ເຈດຕະນາເນາະ ຂ້ານ້ອຍ. ເຈດຕະນາຈຶ່ງຈະເປັນຕົວ ຖ້າບໍ່ມີເຈດຕະນາລະບໍ່ມີກຳເນາະ ຂ້ານ້ອຍ. ບໍ່ມີ ບໍ່ມີ. ພະເຈົ້າບອກ ມັນເອີ້ນວ່າເກີດຈາກຄວາມຈົງໃຈ ມີເຈດຕະນາແລ້ວຈຶ່ງທຳອອກໄປດ້ວຍກາຍ ຫຼື ວາຈາໄດ້. ໂດຍ. ນະ ກຳທີ່ກະທຳໂດຍທີ່ບໍ່ມີເຈດຕະນານັ້ນບໍ່ມີ. ບໍ່ມີ. ບໍ່ມີ. ໂດຍ. ຊັ້ນຄຳຖາມສຸດທ້າຍເນາະ ຂ້ານ້ອຍເນາະ ຄືຢາກຮູ້ວ່າເຮົາຈະຢູ່ໃນປັດຈຸບັນນີ້ເນາະ ຂ້ານ້ອຍ ຈະຢູ່ຈັ່ງໃດໂດຍທີ່ເຮົາມີຄວາມສຸກ ຂ້ານ້ອຍ? ຢູ່ແບບມີຄວາມສຸກທີ່ສຸດນະ. ແມ່ນລະ ຂ້ານ້ອຍ. ຫຼັກການດຳລົງຊີວິດເພື່ອປະໂຫຍດສຸກໃນປັດຈຸບັນນີ້ກໍ ໂດຍ ພະຍາຍາມດຸໝັ່ນຂັນແຂງໃນອາຊີບ ໂດຍ ນະ ຂະຫຍັນຂັນແຂງໃນອາຊີບ ແລ້ວກໍເປັນຜູ້ຕາມຮັກສາຊັບທີ່ເຮົາຫາມາໄດ້ນັ້ນນະ. ໂດຍ ພະຍາຍາມຮັກສາໄວ້ ແລ້ວກໍພະຍາຍາມເຮັດໂພຄະຊັບທີ່ເຮົາຫາມາໄດ້ນັ້ນໃຫ້ຟື້ນຟູຍິ່ງຂຶ້ນ ໂດຍ ນະ ໃນປັດຈຸບັນ. ແລ້ວກໍທີ່ສຳຄັນກໍຄືພະຍາຍາມມີການຈະເລີນສະມາທິ ຟັງທຳມະໃຫ້ຫຼາຍ. ໂດຍ ຂ້ານ້ອຍ. ນະ ຕົວນີ້ຈະເປັນການຝຶກອົບຮົມຈິດຂອງເຮົາໃຫ້ມີຄວາມເປັນສຸກໃນປັດຈຸບັນ ໂດຍ ໄດ້. ນະ. ສາທຸ ຂ້ານ້ອຍ. ຂໍນະມັດສະການ ຂ້ານ້ອຍ. ສາທຸ.